ໃນວັນທີ 10 ພຶດສະພາທີ່ຜ່ານມາ, ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຮ່ວມລະຫວ່າງຄະນະປະຈຳພັກ, ຄະນະປະຈຳສະພາປະຊາຊົນ ແລະ ອົງການປົກຄອງນະຄອນຫຼວງວຽງຈັນ ເພື່ອປຶກສາຫາລືກ່ຽວກັບເງິນກູ້ຢືມບໍ່ມີດອກເບ້ຍ ແລະ ຮ່າງຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຈັດສັນຄວາມເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງໄລຍະສະເພາະໜ້າ ແລະ ຮອບປີ 2025 ໂດຍການເປັນປະທານຂອງທ່ານ ສິລະວົງ ຄຸດໄພທູນ ເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ. ໃນພິທີໄດ້ຮັບຟັງການລາຍງານກ່ຽວກັບບົດບັນທຶກຄວາມເຂົ້າໃຈ ຫຼື MOU ເງິນກູ້ຢືມບໍ່ມີດອກເບ້ຍຂອງນະຄອນບູດາເປສ ປະເທດຮົງກາຣີ ເຂົ້າໃນໂຄງການຄຸ້ມຄອງບຳບັດນ້ຳເປື້ອນຢູ່ນະຄອນຫຼວງວຽງຈັນ, ເຊິ່ງເນື້ອໃນບົດບັນທຶກສອງຝ່າຍຈະຮ່ວມມືກັນແລກປ່ຽນຄວາມຮູ້ດ້ານວິຊາການ ແລະ ປະສົບການ ກ່ຽວກັບການຄຸ້ມຄອງນ້ຳແບບທັນສະໄໝ, ການບຳບັດແຫຼ່ງນ້ຳ ແລະ ນ້ຳເປື້ອນ, ການຄຸ້ມຄອງບໍລິຫານ ແລະ ບຳບັດນ້ຳເປື້ອນຈາກຄົວເຮືອນ ແລະ ສາທາລະນະ, ການແກ້ໄຂບັນຫາປົກປັກຮັກສາແຫຼ່ງນ້ຳ ແລະ ການອະນາໄມລະບົບທໍ່ນ້ຳໃນລະດູແລ້ງ ເພື່ອປ້ອງກັນກິ່ນເໝັນໃນຕົວເມືອງນະຄອນຫຼວງວຽງຈັນ. ນອກຈາກນີ້ກໍຍັງໄດ້ຮັບຟັງການລາຍງານກ່ຽວກັບຮ່າງຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຈັດສັນຄວາມເປັນລະບຽບຮຽບຮ້ອຍໃນຕົວເມືອງ. ໃນນັ້ນປະກອບມີເກົ້າໜ້າວຽກຫຼັກທີ່ຈະຕ້ອງປະຕິບັດຄື ການແກ້ໄຂການຈອດລົດບໍ່ເປັນລະບຽບ, ການຮື້ຖອນສິ່ງຕໍ່ເຕີມຕາມຖະໜົນສາຍຫຼັກ, ການຮື້ຖອນປ້າຍທຸກປະເພດທີ່ບໍ່ຖືກລະບຽບ, ການແກ້ໄຂສິ່ງກີດຂວາງຕາມທາງຄົນຍ່າງ ແລະ ຕາມເຂດສາທາລະນະ, ການແກ້ໄຂບັນຫາການຖົມດິນຊະຊາຍ, ການຈັດສັນສາຍໄຟ, ສາຍໂທລະສັບຕາມເສັ້ນທາງໃຈກາງເມືອງ, ການຈັດສັນຄວາມເປັນລະບຽບຮຽບຮ້ອຍດ້ານການຄ້າຂາຍຊະຊາຍ, ການຈັດສັນຄວາມເປັນລະບຽບຮຽບຮ້ອຍດ້ານວັດທະນະທຳ, ເຂດອະນຸລັກ ແລະ ການທ່ອງທ່ຽວ, ລວມທັງການແກ້ໄຂບັນຫາການຖິ້ມຂີ້ເຫຍື້ອຊະຊາຍ. ທັງນີ້ເພື່ອສ້າງໃຫ້ນະຄອນຫຼວງວຽງຈັນເປັນເມືອງທີ່ມີຄວາມເປັນລະບຽບຮຽບຮ້ອຍ, ເປັນເມືອງທີ່ໜ້າຢູ່ ແລະ ຍືນຍົງ, ທັງເປັນການຍົກສູງພາບພົດບົດບາດຂອງນະຄອນຫຼວງວຽງຈັນໃຫ້ມີຄວາມໂດດເດັ່ນ, ສວຍງາມ ແລະ ເປັນຕາໜ້າທ່ຽວຊົມ ໃນຖານະທີ່ເປັນນະຄອນຫຼວງຂອງປະເທດ.